ານສັງເກດເບິ່ງໃນນີ້ ສີໃດເປັນສີທີ່ງ່າຍກວ່າໝູ່? ສີຂຽວ. ແລະ ສີທີ່ຍາກກວ່າໝູ່ເດ? ສີເຫຼືອງ. ສີເຫຼືອງເນາະ. ອັນນີ້ແມ່ນລະດັບສີຢູ່ໃນຖານຂອງພວກເຮົາເນາະ ຢູ່ໃນໝໍ້. ຖ້າຫາກວ່າພວກຫຼານອ່ານສີຂຽວເກັ່ງແລ້ວ ໃຫ້ຫຼານຂຶ້ນມາອ່ານສີແດງເນາະ. ອ່ານສີແດງກໍເກັ່ງ ແລ້ວກໍຂຶ້ນມາອ່ານສີຂາວ. ແລ້ວຖ້າຫາກວ່າພວກຫຼານອ່ານສີເຫຼືອງຍາກ ບໍ່ຄວາມຫຼາຍ ໃຫ້ພວກຫຼານຄ່ອຍລົງມາອ່ານສີຟ້າ ຫຼືວ່າອ່ານສີຂາວເດີ. ເຂົ້າໃຈບໍ່? ຄູກໍໄດ້ທວນຄືນເລື້ອຍໆເນາະ. ບັດນີ້ຕໍ່ໄປເນາະ ພວກຫຼານຈື່ບໍ່ວ່າວິທີເປີດປຶ້ມທີ່ຖືກວິທີນີ້ ເຮົາເປີດແນວໃດ? ຈື່ບໍ່? ໃຜຈື່ເນາະ? ມາເປີດໃຫ້ໝູ່ເບິ່ງແດ່. ມາ ເຂົ້າຈັງໄຊເນາະ ມາເປີດໃຫ້ໝູ່ເບິ່ງແດ່. ຈັ່ງໃດເນາະ? ເບິ່ງເດີພວກຫຼານເນາະ ເປີດຖືກບໍ່ເນາະ? ໄດ້ເນາະ. ໂອ້ ເກັ່ງໆ ເຫັນບໍ່ພວກຫຼານ? ຕົບມືຊົມເຊີຍແດ່. ເກັ່ງຫຼາຍເນາະ. ຕື່ມອີກຜູ້ໜຶ່ງ ໃຫ້ຕື່ມອີກຜູ້ໜຶ່ງ. ເດີພວກຫຼານ ເດີພວກຫຼານໄດ້ອ່ານດີ ຊິເປີດປຶ້ມ ເຫັນບໍ່? ເຫັນ. ໂອ້ ເກັ່ງໆໆເນາະ. ຕົບມືຊົມເຊີຍແດ່. ບັດນີ້ເນາະ ຕໍ່ໄປແມ່ນຄູຈະໃຫ້ພວກຫຼານອອກມາເລືອກເອົາປຶ້ມເນາະ. ເອົາສາມຄູ່ທາງຫຼັງກ່ອນເນາະ ສາມຄູ່ທາງຫຼັງອອກມາກ່ອນ ອອກມາເລືອກເອົາປຶ້ມ ສາມຄູ່ນີ້ເດີ. ມາສາມຄູ່ທາງຫຼັງນີ້ແຫຼະ ທາງໜ້ານີ້ບໍ່ຟ້າວເທື່ອເນາະ ເອົາທາງຫຼັງອອກມາກ່ອນ. ເລືອກເບິ່ງເນາະວ່າຫຼານມັກເລື່ອງໃດ ຫຼານກໍສາມາດເລືອກເບິ່ງເນາະ. ເປີດເບິ່ງກໍໄດ້ເນາະ ເປີດເບິ່ງຮູບພາບຂ້າງໃນວ່າມັກບໍ່ ມ່ວນຫຼາຍບໍ່ ຮູບພາບເປັນຈັ່ງໃດ ງາມບໍ່ ຫຼານກໍເລືອກເບິ່ງເນາະ. ສີເຫຼືອງເນາະ. ຄູ່ໜຶ່ງເອົາຫົວດຽວເນາະ ຄູ່ໜຶ່ງເອົາຫົວດຽວເດີ ຈະໄດ້ມາອ່ານນຳກັນເນາະ. ອ່ານກ່ອນ ເອົາ ບັດນີ້ຄູ່ຕໍ່ໄປກຽມເດີ ສອງຄູ່ໜ້ານີ້ອອກມາເລີຍ. ຫຼານໄດ້ປຶ້ມເບິດທຸກຄູ່ແລ້ວບໍ່? ໄດ້ ໄດ້ແລ້ວເນາະ. ແລ້ວບັດນີ້ໃນເວລາທີ່ພວກຫຼານນັ່ງອ່ານ ໃຫ້ພວກຫຼານປິ່ນຂ້າງເຂົ້າຫາກັນເນາະ ບໍ່ໃຫ້ປິ່ນໜ້າເຂົ້າຫາກັນເດີ. ບັດນີ້ຕໍ່ໄປເນາະ ຄູຈະໃຫ້ພວກຫຼານເລີ່ມອ່ານນິທານເລື່ອງທີ່ຫຼານເອົາມາເນາະ. ຄູຈະຍ່າງເລາະເບິ່ງເດີ ບັດນີ້ເດີ. ປົງລົງສາເນາະ ປົງລົງພື້ນ ຫຼານຈະເປີດງ່າຍ ອ່ານງ່າຍເນາະ. ອ່ານພ້ອມກັນເດີ ໃຫ້ຄູຟັງນຳແດ່. ທີ່ຫຼານອ່ານນີ້ມ່ວນບໍ່? ມ່ວນ. ເປັນຫຍັງຄືຈັ່ງວ່າມ່ວນ? ເປັນແນວໃດ? ສັດໃຫຍ່ຫຼາຍ. ຖ້າໃຫ້ຫຼານທັງສອງຢາກເປັນຕົວສັດ ຫຼານຢາກເປັນຕົວຫຍັງ? ຢູ່ໃນຕົວຢ່າງ ຢາກເປັນຕົວຊ້າງ. ຫຼານເດ ຢາກເປັນຕົວຫຍັງ? ຢາກເປັນຕົວຊ້າງ ຢາກເປັນຕົວຊ້າງ. ໂອ້ ນີ້ພີ່ນ້ອງຜູ້ດຽວເນາະ. ແລ້ວຖ້າຫາກວ່າຫຼານຢາກແນະນຳໝູ່ມາອ່ານນິທານເລື່ອງນີ້ ຫຼານຊິບອກໝູ່ແນວໃດ? ມາອ່ານນຳຫຼານ. ມ່ວນຫຼາຍເນາະ. ໄດ້ຍິນບໍ່ພວກຫຼານ? ໄດ້ຍິນເນາະ. ຖ້າຢາກອ່ານຄືລາວວ່າເນາະ ຫຼານມາເລືອກເອົາເນາະ. ແລ້ວກໍຢູ່ໃນນີ້ມັນຈະມີສັດຕົວໃຫຍ່ເນາະ ເປັນມັກເປັນຕົວຊ້າງ ເປັນຊ້າງຕົວໃຫຍ່ເນາະ. ຕົບມືຊົມເຊີຍເດີ ເກັ່ງຫຼາຍເນາະ. ເຂົ້າບ່ອນໄດ້ເນາະ. ບາດນີ້ເນາະ ຕໍ່ໄປແມ່ນໃຫ້ພວກຫຼານເນາະ ສາມຄູ່ຄືເກົ່າເນາະ ເອົາຂຶ້ນມາໄວ້ຢູ່ຖານພື້ນກ່ອນເນາະ. ມາໄວ້ເນາະ ສາມຄູ່ກ່ອນ ສາມຄູ່ໄວ້ບ່ອນເກົ່າເດີ. ສີໃດທີ່ຫຼານເອົາມາ ແມ່ນໄປວາງໄວ້ຢູ່ບ່ອນນັ້ນເນາະ. ໄປກັບພະລັງງານຄືເກົ່າບາດນີ້. ບາດນີ້ສອງຄູ່ໜ້າເອົາຂຶ້ນມາໄວ້ເນາະ. ສີໃດອອກມາ ສີນັ້ນເດີ. ເນາະ ເຊິ່ງວ່າມາຮອດນີ້ ການເຮັດກິດຈະກຳຢູ່ໃນມຸມອ່ານຂອງພວກເຮົາອ່ານເປັນທີ່ລະດ່ວນຈົບລົງເນາະ. ມື້ໜ້າແລະ ສາວຄູຈະພາພວກຫຼານມາເຮັດກິດຈະກຳໃໝ່ເນາະ. ສາວຄູຈະໃຫ້ພວກຫຼານໄດ້ເຮັດກິດຈະກຳຫຼາຍໆວິທີເນາະ. ສຳລັບມາຮອດນີ້ກໍຄືວ່າ ຖ້າຫາກວ່າພວກຫຼານຢາກອ່ານປຶ້ມຂອງໝູ່ທີ່ວ່າພວກຫຼານຍັງບໍ່ທັນເຄີຍອ່ານ ໃຫ້ພວກຫຼານມາເລືອກເອົາຢູ່ຖານປຶ້ມ ເລືອກມາແລ້ວໃຫ້ມາຈົດບັນທຶກກັນຢູ່ຕົງນຳຄູກ່ອນເດີ. ຫຼືວ່າຈະເອົານຳນັກຮຽນອາສາກໍໄດ້ເນາະ ນາງບົວຄຳລາວເປັນຄົນຈົດເດີພວກຫຼານ. ບໍ່ໃຫ້ເອົາໄປບ່ອນບໍ່ໃຫ້ຈົດເດີ. ໄດ້ຈື່ບໍ່? ຖ້າຫາກວ່າເຮົາຢາກເອົາໄປ ເຮົາເອົາໄປຈັກຫົວ? ເຮົາເອົາເມືອສອງຫົວ. ແລ້ວເອົາເມືອເຮັດແນວໃດ? ຮັກສາເນາະ ບໍ່ໃຫ້ຂີດ ບໍ່ໃຫ້ແຕ້ມ ແລະ ບໍ່ໃຫ້ນ້ອງເຮົານັ້ນມາຈີກຂາດເນາະ. ຖ້າເອົາເມືອແລ້ວ ຫຼານກໍຮັກສາ ແລ້ວກໍຍ່າງອ່ານໃຫ້ພໍ່ໃຫ້ແມ່ໄດ້ອ່ານຟັງເນາະ. ເກັ່ງຫຼາຍເນາະ. ສຳລັບມາຮອດນີ້ຖືວ່າການສາທິດກິດຈະກຳການອ່ານເປັນທີ່ວ່າ ເຈົ້າ ຂໍສຽງ